ບັດນີ້ໜຶ້ງເຂົ້ານີ້ ຖ້າວ່າຝົນຕົກໄຫຼເຂົ້າມານີ້ກໍຊິສຸມໄຟຍາກແນ່ນີ້ເນາະ. ໂດຍ. ເອົານີ້ພີ່ນ້ອງເອີຍ. ຍາກກໍຊິອົດທົນເອົາ. ອົດເອົາເນາະ. ໂດຍ ອົດເອົາ. ມັນກໍຊິ ອັນນັ້ນເຮົາກໍໄກວອັນຄອງມັນນີ້. ໂດຍ. ນີ້ເອົາໃຫ້ມັນໄຫຼພີ້. ໂດຍ. ຖ້າວ່າອັນນັ້ນກໍເອົາສັງກະສີຈັກສາມສີ່ແຜ່ນເນາະ ຕັ້ງອັນນັ້ນພໍດີ ອັນໃນມຸງໜຶ່ງເນາະ. ໂດຍ. ຕັ້ງ. ເອົາ ພີ່ນ້ອງເອີຍ ກັບຕອນແລງຖືວ່າຮຽບຮ້ອຍບໍ່ແລະ ປັບດິນປັບດອນເນາະ. ໂດຍ. ເບິ່ງບາດນີ້ ນັກນົງນັກແລ່ນ ຈື່ຢູ່ບໍ່? ຟັງແລ້ວບໍ່? ຢູ່ນີ້ແຫຼະ. ໂອ້ ຕົວນັ້ນຟັງຖືກຢູ່ບໍ່? ອັນບ່ອນເພິ່ນໄຖນະ. ຈື່ຢູ່ ຈື່ຢູ່. ໝາຍໄວ້ກ່ອນຢູ່ບໍ່? ໂດຍ. ຄຳບໍ່ຈື່ພໍແຮງໄດ໋ນີ້ເນາະ. ວ່າ ຈື່ຢູ່ ຈື່ຢູ່. ເພາະເພິ່ນໄຖນີ້ພີ່ນ້ອງເອີຍເນາະ. ນັ້ນແຫຼະ. ໄຖນີ້ມານີ້ ໂອ້ ດຶງຈາກນີ້ໄປໃສ່ຫັ້ນເນາະ. ແມ່ນແຫຼະ. ໂອ້ ເປັນດິນສວຍພີ່ນ້ອງເອີຍເນາະ. ເພາະວ່າຕັ້ງນີ້ ຕັ້ງຢູ່ນີ້ເດ້ ມຸມນີ້ເນາະ. ແມ່ນ ຕັ້ງມຸມນີ້ແຫຼະ. ຢູ່ນີ້ ເພາະວ່າມີມົງມີແດນເດ້. ໂອ້ຍ ໄດ້ຫຼາຍເນາະ. ຄຳຄືອັນເອົາຕົ້ນໝີ່ອອກຍັງຄັກເນາະ. ໂອ້ ຕົ້ນອັນນ່າ ອອກຕົ້ນໝີ່ກໍໃຫ້ງາມແຫຼະ. ອັນນີ້ກໍໃຫ້ມັນ ໃຫ້ລານທາງໝົດນີ້ ທາງຝ່າຍໜຶ່ງນີ້ ທາງອັນຕັດຝ່າຍໜຶ່ງເນາະ. ໂດຍ. ໃຫ້ມັນອັນນັ້ນເນາະ ຕັດນີ້ ພໍມັນຈັ່ງໄຖ ຕັດອອກຝ່າຍໜຶ່ງ ພໍມັນບໍ່ເຕີຍລົງມາທາງນີ້ນະ ວ່າແລ້ວເນາະ. ອັນນັ້ນເຮັດຫຍັງຊະນະ? ຊິເຮັດຮ້ານຫຍັງນະ? ໂອ້ຍ ເດັກນ້ອຍຫຼິ້ນເດ້. ເດັກນ້ອຍຫຼິ້ນຊື່ໆບໍ່? ແມ່ນແຫຼະ. ຄິດວ່າອັນຊິເຮັດຮ້ານອີ່ຫຍັງນະ? ແມ່ນ. ເຂົາເຫັນຮົ່ມນີ້ເດ້. ຊິເຮັດຕຽງເຮັດຫຍັງ ເຂົາຈະຫຼິ້ນເດ້. ຕອນແລງນັ່ງໄດ້ຢູ່ເນາະ. ແມ່ນແຫຼະ. ຕຽງຢູ່ເນາະ. ຄືຢູ່ນີ້ ນີ້ເຮັດຕອກໃຫ້ອັນຕົງນີ້ເດີ ແຕ່ວ່າມັນຕ້ອງເຮັດເຈືອໆນະ. ແມ່ນແຫຼະ. ເນາະ ເພາະວ່ານັ່ງເຮັດຢູ່ເຮັດກິນຢູ່ນີ້ກໍໄດ້ເດ້ນີ້. ແມ່ນ. ຖືວ່າງາມແລ້ວພີ່ນ້ອງເອີຍ ວັນນີ້ເນາະ. ຄຳວ່າອັນເອົາອັນຕົ້ນໝີ່ນີ້ອອກຍັງຄັກເດ້ນີ້. ງາມແລ້ວ. ແຕ່ວ່າເສຍດາຍມັນເນາະ ມັນ ແມ່ນ. ແຕ່ວ່າລົດເພິ່ນຊິເອົາອອກໄດ້ຢູ່ບໍ່? ອອກເຮັດໃຫ້ລາວອອກ ອອກໄດ້ແຫຼະ. ໄດ້ບໍ່? ເຊົ້ານີ້ໄດ້. ເຮັດໂຕນ້ອງໝີ່ເຂົາອອກໄດ້. ເຂົາຂຸດຮາກອັນເດ້ ປາດຮາກມັນກ່ອນເນາະ. ແມ່ນແຫຼະ ປາດຮາກກໍຊິອອກໄດ້. ໄຖຮາກມັນກ່ອນ. ແມ່ນແຫຼະ ເຂົາຖາມນະ ເອົາໄວ້ບໍ່ຫຳເອີຍ ເຂົາວ່າ ເອີ ໄວ້ຢູ່. ຄັນບໍ່ໄວ້ ເຮົາຊິອອກໃຫ້ ເຂົາວ່າ. ໂດຍ ກໍເລີຍວ່າເອົາໄວ້ເນາະ. ໂດຍ. ພີ່ນ້ອງເອີຍ ຖືວ່າເອົາໄວ້ກິນໝາກມັນ ປີນີ້ບໍ່ໄດ້ແລ້ວປີນີ້ເນາະ. ເບິດລະດູການມັນແລ້ວບໍ່? ອອກຕະຫຼອດບໍ່ໝາກໝີ່ນີ້? ບໍ່ແມ່ນ ເປັນລະດູແລ້ວ. ເປັນລະດູກັນບໍ່? ແມ່ນແຫຼະ. ບໍ່ອັນຄ່ອຍໄດ້ຢູ່ກັບກົກໝາກໝີ່ປານໃດ ເຮົາກໍໄດ້ ບໍ່ໄດ້ບໍ່ຈັກເນາະ. ແມ່ນ. ຫົວມັນອອກທຸກລະດູບໍ່? ເອົາເນາະ ທາງນ້ອງປັອບເພິ່ນກໍໄປວຽກມື້ນີ້ ອີກມື້ອື່ນກັບມື້ຮືນະເນາະ. ແມ່ນແຫຼະ. ກັບມາກັບແປນໝົດແລ້ວພີ່ນ້ອງເອີຍ. ຕອນນີ້ບໍ່ໄດ້ອອກຕອນນີ້ເນາະ. ອອກ ຄັນອອກຕອນນີ້ກໍໃຫ້ມັນອອກຕອນນີ້ເລີຍ. ແຕ່ວ່າຢູ່ຕອນນີ້ກໍບໍ່ໄດ້ ຢ້ານ ຢ້ານມັນຕຳນີ້ເນາະ. ຢ້ານມັນຕຳນີ້. ເຂົາຖາມວ່າອອກບໍ່ ຫຼືບໍ່ໄດ້ອອກ ເຂົາວ່າ ເອີຍ ໄປນີ້ແຫຼະຕອນນີ້. ໂດຍ. ເຂົາຖາມວ່າອອກນີ້ໄດ້ບໍ່? ໄດ້ຢູ່ ຢ້ານຕຳຕົວນີ້. ເນາະ ຄືເກົ່າ. ບາດນີ້ຊິປຸກບ່ອນໃດ ອັນເຮັດພໍໝ່ອງໜຶ້ງເຂົ້າໜຶ້ງນ້ຳໃຫ້ລາວບາດນີ້ ຄິດວ່າທາງນີ້ກ່ອນບໍ່ ຫຼືວ່າບ່ອນໃດ? ເອີຍ ປຸກບ່ອນນີ້ ບ່ອນ ບ່ອນນີ້ບໍ່? ບ່ອນນີ້ກ່ອນ ພໍໄດ້ໜຶ້ງເຂົ້າໜຶ້ງນ້ຳເນາະ. ແມ່ນແຫຼະ. ເພາະວ່າອັນຢູ່ຕາລາງມັນຢາກອັນນ້ຳໄຫຼເຂົ້າໄດ້ເນາະ. ແມ່ນແຫຼະ. ຫາປຸກ ນີ້ກ່ອນ. ເພາະວ່າດິນນີ້ກໍຢາກໃຫ້ປະນີ້ກ່ອນ. ຫຼືວ່າປຸກທາງນີ້ເນາະ. ແມ່ນແຫຼະ. ພໍໄດ້ດັງໄຟໜຶ້ງເຂົ້າເນາະ. ແມ່ນ. ສາມ ໄດ້ເຮືອນໄດ້ຊານພີ່ນ້ອງເອີຍເນາະ. ຕອນນີ້ກໍເປັນຂັ້ນຕອນປັບດິນປັບດອນພີ່ນ້ອງເອີຍ. ກະຂັ້ນຕອນຕໍ່ໄປກະເບິ່ງນຳກັນວ່າຊິມີຫຍັງມາເພີ່ມເຕີມເນາະ ຄ່ອຍເປັນຄ່ອຍໄປ. ຊິໄດ້ຫຍັງມີມາແດ່ເນາະ. ພື້ນນີ້ແມ່ນເຂົາໄວ້ຕາລາງໝົດເລີຍ. ແມ່ນແຫຼະ. ຝົນຕົກນີ້ເຂົ້າ ມື້ວານນີ້ຝົນຕົກນີ້ເປັນຈັ່ງໃດ ປຽກບໍ່? ປຽກແລ້ວມື້ວານນີ້. ແຕ່ກໍບໍ່ໄດ້ແຮງປານໃດນະ ມື້ວານນີ້ນະ. ທຳມະດາບໍ່? ທຳມະດາ. ມີແຕ່ລົມຊື່ໆ. ມື້ວານນີ້ ຖືວ່າປຽກພີ່ນ້ອງເອີຍເນາະ. ລົມ ຄັນລົມມາແຮງນີ້ ວ້າຍເນາະ. ໂອ້ຍ ຄັນລົມມາແຮງກໍຕາຍແລ້ວ. ໄປບໍ່ໄດ້ແຖວເນາະ. ແມ່ນ ປຽກ. ເຮືອນເຈົ້າເດ້ ຮົ່ວຢູ່ບໍ່? ໂອ້ ຄືກັນນັ້ນແຫຼະ. ຄືກັນບໍ່? ມື້ວານນີ້ກໍຢູ່ບໍ່ໄດ້ແລ້ວ. ລົມພັດທາງນີ້ທາງນັ້ນ ໂອ້ຍ. ແຕ່ວ່າຖ້າມັນຮົ່ວນີ້ບໍ່ຮົ່ວເນາະ. ບໍ່ຮົ່ວ. ມີແຕ່ວ່າມັນພະເຂົ້າເນາະ. ແມ່ນແຫຼະ. ຄັນພະເຂົ້ານີ້ແມ່ນຮຽບຮ້ອຍນະ. ແມ່ນ ພີ່ນ້ອງເອີຍ ເພາະວ່າເຮືອນລາວກໍຮ້າງຄືກັນ. ປຸກກ່ອນຫຼັງນີ້ບໍ່? ແມ່ນແຫຼະ. ຈົນໄດ້ປ່ຽນຫຼັງຄາໃໝ່ແລ້ວກໍໄດ້ ສ່ຳກັນເລີຍເນາະ. ແມ່ນແຫຼະ. ອັນນີ້ເສົາ ເສົາເຈົ້າເດ້ເນາະ. ແມ່ນແຫຼະ. ນີ້ເສົາລາວກະ ເສົາທີ່ວ່າລາວໃຫ້ອັນຫຼານຢືມເນາະ. ມັນຊັ້ນກໍບໍ່ມີອັນວ່າປຸກຫຼັງນີ້ຊ້ຳເນາະ. ແມ່ນແຫຼະ. ໂອ້ ຄັນບໍ່ໃຫ້ຫຼານກໍໃຫ້ໃຜ? ຊ່ອຍລູກຫຼານຄືກັນ. ເຈົ້າມີແຕ່ຍາດພີ່ນ້ອງ ມີແຕ່ສອງຄົນກັບແມ່ນ້ອງປັອບແມ່ນບໍ່? ແມ່ນແຫຼະ. ມີກັນສອງຄົນເນາະ. ເຂົາເປັນເອື້ອຍ ເຮົາເປັນນ້ອງ. ບັດນີ້ທາງນີ້ບັດບໍ່ມີອັນວ່າພໍ່ແດ່ ບັດນີ້ເຮົາກໍຕ້ອງເບິ່ງແຍງເນາະ. ແມ່ນ ເບິ່ງແຍງຫຼານ ເບິ່ງນຳກັນ. ມາເດີ ຫຼານໄປມື້ນີ້ ເຮົາຢຸດງານເດ້. ໄປເສຍຫຍ້າກໍບໍ່ໄດ້ ບໍ່ໄດ້ ຢ້ານຊິປັບໃຫ້ຫຼານຮຽບຮ້ອຍ. ໂອ້ ໄດ້ເບິ່ງນຳເນາະ. ແມ່ນແຫຼະ. ຄຳຊິວ່າ ຊິມານຳ ຫຼືວ່າເຮົາຢູ່ວ່າຫົວ ແຕ່ວ່າໃຫ້ລູກຫຼານສະບາຍ ແຕ່ວ່າໃຫ້ທາງລົດເດ້ມານຳ. ປັບແບບວ່າເຮົາຊີ້ບອກເພິ່ນແດ່ເນາະ. ແມ່ນແຫຼະ ບ່ອນໃດງາມ ບ່ອນໃດບໍ່ງາມ ຊີ້ນຳກັນ. ຄຳວ່າໃຫ້ຫຼານສັ່ງ ມັນຈັກເພິ່ນບໍ່ກ້າຫຍັງແດ່ເນາະ. ແມ່ນແຫຼະ. ຊີ້ບອກ ບໍ່ຈັກຄຳບອກເດ້ ຄົນບໍ່ເຄີຍເນາະ. ແມ່ນ. ອັນນີ້ເຮົາບອກເພິ່ນ ເອີ ຈຸດນັ້ນເດີ ຈຸດນີ້ເດີ ໝ່ອງນີ້. ແມ່ນແຫຼະ. ດັນໃຫ້ ຊີ້ໃຫ້ບ່ອນໃດບໍ່ງາມ ຊີ້ບອກລາວແຫຼະ. ນີ້ຖືວ່າງາມແລ້ວມື້ນີ້ເນາະ. ຝົນຕົກໃສ່ແຈບຈັກໜ້ອຍນີ້ ໂອ້ ພໍດີພີ່ນ້ອງເອີຍ. ແມ່ນແຫຼະ. ໂອ້ ຄັນຝົນຕົກ ຊິດີແຫຼະນີ້. ຝົນຕົກມານີ້ກໍດິນມັນເປັນ ໃຫ້ມັນແຈບເລີຍນະ ຕົກມານີ້. ແມ່ນແຫຼະ. ແຕ່ໂຕນີ້ຊິສູງກວ່າໂຕນີ້. ຄຳວ່າຝົນຕົກມານີ້ ລາວຊິໜຶ້ງເຂົ້າບໍ່ໄດ້ເດ້ນີ້. ອາຍຸນີ້ ນ້ຳມັນຊິໄຫຼລົງເຂົ້າຕາລ່າງນີ້ເນາະ. ບໍ່ໄດ້ເຂົ້າປານໃດ. ໃຫ້ຝົນຕົກມານີ້ ໃຫ້ ຄວາຍຄອງອີກບໍ່? ຄວາຍຄອງນີ້. ໃຫ້ລາວອະນາໄມນີ້ເດ້. ໂດຍ ເນາະ. ມີແຕ່ວ່າຫາບ່ອນຕັ້ງກ່ອນນັ້ນແຫຼະ. ແມ່ນແຫຼະ. ພໍໄດ້ໜຶ້ງເຂົ້າໜຶ້ງນ້ຳເນາະ ເວລາຝົນຕົກມາ ມັນລະດູການຝົນແລ້ວເດ້ນີ້ ໜ້າຝົນນະ ນ້ຳເຂົ້ານີ້. ປົກກະຕິກະແຕ່ກ່ອນໜ້ານີ້ກະໜຶ້ງຢູ່ຕາລ່າງຢູ່ເນາະ. ແມ່ນແຫຼະ. ແຕ່ວ່າໄດ້ອັນນ່າ ເຮືອນຄົວຂອງເພິ່ນ ເລີຍເຂົ້າໄປ ແມ່ນແຫຼະ ຢູ່ຕາລ່າງ ອັນຢູ່ເຮືອນເພິ່ນ. ເຂົາຍ້າຍເດ້. ເຂົາຍ້າຍຢູ່ບ້ານຫ້ວຍລົວ ບ້ານຊິເມືອເຮືອນລູກລາວ. ບໍ່ມີໃຜເບິ່ງແຍງລາວ ລາວຊິເມືອ. ໂດຍ. ກໍໃຫ້ທາງແມ່ຕູນໃຫ້ເອື້ອຍເຮົາ ຢູ່ໜຶ້ງເຂົ້າເນາະ. ຢູ່ໜຶ້ງເຂົ້າ. ແຕ່ດຽວນີ້ເຂົາມ້າງໝົດແລ້ວ ໄມ້ຫຍັງ ໄມ້ຫຍັງ ເຂົາຈະເອົາຄືນ. ບໍ່? ແມ່ນແຫຼະ. ອັນພວກໄມ້ນີ້ເພິ່ນເອົາໝົດເລີຍເນາະ. ແມ່ນແຫຼະ. ສັງກະສີກໍເຂົາ ພວກເສົາພວກຫຍັງເນາະ. ແມ່ນແຫຼະ. ເພາະວ່າຂອງເພິ່ນເດ້ເນາະ. ແມ່ນ. ບໍ່ມີຫຍັງນະ ເພາະວ່າມັນຢູ່ໃນດິນນີ້ ເຮົາມ້າງອອກ. ແຕ່ວ່າຄຳວ່າຕັ້ງຢູ່ນີ້ເພິ່ນໃຫ້ໜຶ້ງ ໃຫ້ໃຊ້ຢູ່ເນາະ. ແມ່ນແຫຼະ. ແຕ່ວ່າບໍ່ແມ່ນຂອງເຮົາຊີ້ນະ ແຕ່ວ່າມ້າງນັ້ນກໍເພິ່ນເອົາໄປປຸກໃໝ່ເນາະ. ເອົາ ແຫຼະ ແຕ່ວ່ານັ້ນກໍຫາຕັ້ງແຖວນີ້ແຫຼະ ພໍໄດ້ໜຶ້ງເຂົ້າ ຫາຕັ້ງຢູ່ນີ້ແຫຼະ. ເອົາຊະເນາະ ດຽວຈັ່ງໃດຈັກໜ່ອຍຖາມຂ່າວໆທາງນ້ອງປັອບເພິ່ນເນາະ. ນັ້ນແຫຼະ. ໂດຍ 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 ສະບາຍດີ ໂດຍ ໂດຍ ໂດຍ. ຂອບໃຈອວຍພອນນະ ທາງທີມງານ ທາງຜູ້ໃຫຍ່ໃຈດີ ໂດຍ ຊ່ວຍລູກຫຼານ ຊ່ວຍທາງເອື້ອຍເຮົາເດີ. ໂດຍ ຂອບໃຈອວຍພອນ. ໂດຍ. ມາໄດ້ ໄປໃສກໍມີຄຳມີເງິນ ມີຊີວິດຍືນຍາວເດີ. ໂດຍ. ທາງທີມງານອ້າຍທຸກໆຄົນ. ໂດຍ. ຂອບໃຈອວຍພອນເດີ. ໂດຍ ສາທຸເນາະ. ເອົາ ເອົາ ເນາະ ຮ້ອນຊ້ຳພີ່ນ້ອງເອີຍ. ເອົາ ເປີດໄຟແລ້ວບາດນີ້. ອໍ ໂດ ເນາະ ຄັກບໍ່ບາດນີ້ ບາດເຫັນເພິ່ນປັບແລ້ວແຫຼະ. ດີໃຈ ຍັງບໍ່ທັນໄດ້ຂຶ້ນເຮືອນເທື່ອ. ຕັ້ງແຕ່ມາ. ໂດຍ ສະບາຍດີ. ໂດຍ ໂດຍ ສະບາຍດີເນາະ. ໂດຍ. ໄປຫຍັງ ໄປສອນງານເນາະ. ເພິ່ນເຂົ້າໃຈແດ່ລະບໍ່? ກະເຂົ້າໃຈຢູ່. ມື້ດຽວໄດ້ບໍ່? ຮະ? ສອນມື້ດຽວໄດ້ບໍ່ບາດນີ້? ບໍ່ໄດ້. ບໍ່ໄດ້ບໍ່? ຖ້າຫົວໜ້າມາກ່ອນ. ຫົວໜ້າບໍ່ຢູ່ຊີ້ລະ ໃຜຈະຢູ່ຫັ້ນ? ຂ້ອຍ. ຈັກຄົນຢູ່? ຂ້ອຍກັບຫົວໜ້າຜູ້ຊາຍຜູ້ໜຶ່ງ ແຕ່ເພິ່ນກໍຊິບໍ່ຄ່ອຍໄດ້ຢູ່ໜ້າຮ້ານຫຼາຍປານໃດ. ອໍ ເພິ່ນຊິລ້ຽງໄກ່. ລ້ຽງໄກ່ຕິ? ໂດຍ. ອໍ ແລ້ວຂ້ອຍກັບໝູ່ຂ້ອຍ. ອໍ ຫຼັກໆນີ້ຄືຫົວໜ້າຜູ້ທີ່ວ່າເປັນເຈົ້າຂອງບໍ່? ໂດຍ. ອັນບໍ່ຢູ່ນີ້. ໂດຍ ແຕ່ມື້ນີ້ຫັ້ນມີລູກຄ້າຫັ້ນມາຊື້ດິນຈີ່ 200 ພຸ້ນນະ. ດິນຈີ່? ໂດຍ ໃຫ້ຂ້ອຍ ແລ້ວຂ້ອຍບໍ່ມີຄົນຢູ່ໃນຮ້ານ ແລ້ວຂ້ອຍກັບໝູ່ຂ້ອຍໄປຂຶ້ນ. ໄປຂຶ້ນອັນດິນຈີ່ນະ? ໂດຍ. 200 ກ້ອນ? 200 ກ້ອນ. ແດດກໍວ່າແຮງໆ ເມື່ອຍແຮງມື້ນີ້ນະ. ແຕ່ກໍເມືອຮອດເຮືອນແລ້ວກໍບໍ່ເມື່ອຍແລ້ວ ດີໃຈ. ບໍ່ມີຜູ້ຊາຍບໍ່ຊະຕອນຂຶ້ນອັນ? ໂດຍ ເພາະວ່າເຂົາໄປສົ່ງເຄື່ອງເບິດແລ້ວເດ້ ເພາະວ່າເຂົາສັ່ງເຄື່ອງຫຼາຍ ແລ້ວມີແຕ່ຂ້ອຍສອງຄົນຢູ່ໃນຮ້ານລະ. ກະມີແຕ່ 200 ກ້ອນ ກະຊິເອົາຂຶ້ນ. ໂດຍ. ໂດຍ. ບັດນີ້ນີ້ ເຂົ້ານ້ຳນີ້ແມ່ນໜຶ້ງຢູ່ຕາລ່າງນີ້ເນາະ? ໂດຍ ໜຶ້ງຢູ່ຕາລ່າງນີ້ກ່ອນ ເພາະວ່າຍັງບໍ່ມີເຮືອນຄົວ. ແຕ່ກໍໝານເດ້. ຮະ? ມ້າງເຮືອນນີ້ກໍຝົນຕົກເລີຍ. ບໍ່? ວານນີ້ບໍ່? ຕົກວານນີ້ບໍ່? ໂດຍ. ກິນເຂົ້າຢູ່ໃນເຮືອນນັ້ນກະປຽກເບິດ ຝົນສາດມາ. ແຕ່ກະບໍ່ຍອມລຸກ ເພາະວ່າຍ້ອນຫຍັງ ອ້າຍຮູ້ບໍ່? ຫິວ. ຮະ? ຫິວແຮງບໍ່? ຍ້ອນກິນຂອງແຊບ. ກິນຫຍັງຂອງແຊບ? ກິນລາບ ທາງລຸງເຮີມເພິ່ນຊື້ມາຕ້ອນ. ອໍ ກໍເລີຍບໍ່ຍ້າຍເລີຍບໍ່ ອັນຝົນຕົກນະ? ບໍ່ຍ້າຍເລີຍ ຂ້ອຍກັບນ້ອງຂ້ອຍຫັ້ນຄືກັບຄົນອາບນ້ຳ ເສື້ອກໍປຽກເບິດ. ໃຫ້ນັ່ງຢູ່ໃສຈັ່ງຝົນມັນຈັ່ງພາຕົກ? ຢູ່ບ່ອນນີ້. ຮະ? ກິນຢູ່ຕາລ່າງຫຼືຢູ່ເທິງ? ຢູ່ເທິງ ແຕ່ວ່າມັນສາດ. ຝົນມັນພະເຂົ້າທາງນີ້ບໍ່? ໂດຍ. ອໍ ພະທາງນີ້ ແລ້ວຂ້ອຍກໍກິນເຂົ້າຢູ່ບ່ອນນີ້. ຢູ່ນີ້. ໂດຍ. ປຽກຕອດຢອດເລີຍບໍ່? ເຕັມທີ່. ຂະໜາດເຜັດ ແບບຂ້ອຍຮູ້ສຶກວ່າ ແຕ່ຍັງພໍດີຢູ່ຕອນແລກໆ ອັນຫາກະໃສ່ຢູ່ໃນຖ້ວຍຫັ້ນ ພໍດົນເຕີບແລ້ວມັນຈາງລົງ. ນ້ຳກໍຂຶ້ນ. ອັນມັນຕົກໃສ່ແມ່ນບໍ່ ຈັ່ງຮູ້ສຶກວ່າມັນຈາງ? ໂດຍ ແຕ່ກໍບໍ່ຍອມລຸກ. ສູ້ເລີຍ ສູ້ກິນຈົນເບິດອີ່ມທ້ອງ ແລ້ວກະບໍ່ໄດ້ອາບນ້ຳ ອາບແຕ່ຕອນເຊົ້າ. ຖືວ່າກິນເຂົ້າຕາກຝົນມື້ວານນີ້ເນາະ. ໂດຍ ປຽກຕອດຢອດເລີຍ. ໂດຍ. ຝົນມັນພະເຂົ້ານີ້ເດ້ນີ້ເນາະ. ໂດຍ ແລ້ວກໍພະເຂົ້າທາງເທິງນຳ. ທາງໃດ? ເທິງ ເທິງນີ້ເລີຍ? ໂດຍ. ເພາະວ່າແຮງໄດ໋ ຝົນຕົກເມື່ອຄືນນີ້ໄດ້ປະມານຊົ່ວໂມງໜຶ່ງ ແລ້ວກໍຕົກແຮງ ທັງລົມທັງແຮງ ຝົນຕົກ ແຮງ. ມື້ວານນີ້ໄຟຟ້າກໍດັບເນາະ. ໂດຍ ສາດເຂົ້າມາໂລດ. ແຕ່ກໍບໍ່ຍອມຖອຍ. ຍ້ອນຂອງແຊບ. ໂດຍ. ບັດນີ້ໜຶ້ງເຂົ້ານີ້ ຖ້າວ່າຝົນຕົກໄຫຼເຂົ້າມານີ້ ກໍຊິສຸມໄຟຍາກແນ່ນີ້ເນາະ. ໂດຍ. ເອົານີ້ພີ່ນ້ອງເອີຍ ຍາກກໍຊິອົດທົນເອົາ. ອົດເອົາເນາະ. ໂດຍ ອົດເອົາ. ມັນກໍຊິ ອັນນັ້ນເຮົາກໍໄກວອັນຄອງມັນນີ້. ໂດຍ. ນີ້ເອົາໃຫ້ມັນໄຫຼພີ້. ໂດຍ. ຖ້າວ່າອັນນັ້ນກໍເອົາສັງກະສີຈັກສາມສີ່ແຜ່ນເນາະ ຕັ້ງອັນນັ້ນພໍດີ ອັນໃນມຸງໜຶ່ງເນາະ. ໂດຍ. ຕັ້ງແຖວນີ້ກໍໄດ້ນີ້. ໂດຍ. ປະມານນັ້ນ ຕັ້ງແຖວນີ້ເນາະ. ໂດຍ. ພໍໄດ້ໜຶ້ງກ່ອນ ພໍໄດ້ໜຶ້ງເຂົ້າ ໜຶ້ງເຂົ້າໜຶ້ງນ້ຳ ເນາະ. ຖ້າວ່າ ໂດຍ ພໍໜຶ້ງເຂົ້ານີ້ໄດ້ກະໜຶ້ງຢູ່ນີ້ກ່ອນເນາະ. ໂດຍ. ມື້ນີ້ເອົາມາ ອ້າຍມາສາມຄົນບໍ່? ໂດຍ ມາສາມຄົນ ໂດຍ ບໍ່ແມ່ນສີ່ຄົນເນາະມື້ນີ້. ໂດຍ ໂດຍ. ຍັງອີກສອງມື້ຕິ? ໂດຍ. ໄປອັນສອນເພິ່ນນະເນາະ. ຄູໄດ້ແນວໃດ? ເອົ້າ ຫ້າພຸ້ນ ສອງ ຢອກໆ. ຄືຂອງແນວວ່າໄປສາມມື້ເນາະ ມື້ນີ້ກະອັນມື້ແລກເດ້. ໂດຍ. ມື້ອື່ນມື້ທີສອງ ມື້ຮື ໂດຍ ມື້ທີສາມເນາະ. ໂດຍ. ຢຸດຍາວບາດນີ້ເນາະ. ໂດຍ. ສອນວຽກເພິ່ນຮູ້ເພິ່ນເປັນເດ້. ໂດຍ. ຢຸດກ່ອນ. ຖືວ່າເພິ່ນມາປັບເຊົ້ານີ້ກະແຕ່ເຊົ້າເນາະ 9 ໂມງ. ໂດຍ. ປ້າບຸນມາພໍດີເພິ່ນຊິແລ້ວແລ້ວ. ໂດຍ. ມາເຊົ້ານີ້ ລາວກະ ລະບ່າວລາວກະຊີ້ຈຸດບ່ອນໃດທີ່ໄດ້ງາມ. ໂດຍ. ລາວຊີ້ໃຫ້ໄຖເນາະ. ໂດຍ. ເອົ້າ ອັນນີ້ຕົ້ນມະຂາມບໍ່? ຮະ? ແມ່ນບໍ່? ແມ່ນບໍ່? ກໍຕົ້ນມະຂາມ ແມ່ນບໍ່? ໂດຍ. ແມ່ນບໍ່ຕົ້ນມະຂາມ? ແມ່ນບໍ່? ບໍ່ແມ່ນ ບໍ່ແມ່ນ. ເຫັນເດ້. ໃບມັນຄືໃບໝາກຂາມ. ຄືວ່າໃບໝາກຂາມ ຕົ້ນໝາກຂາມ. ບໍ່ແມ່ນ. ຕົ້ນຫຍັງ? ບໍ່ແມ່ນຕົ້ນໝາກຂາມ. ແມ່ນຕົ້ນໝາກຂາມ ແຕ່ບໍ່ຮູ້ວ່າຕົ້ນຫຍັງ ແຕ່ໃບມັນຄ້າຍໆ. ໂດຍ. ເພາະວ່າຄືນັ້ນດັນແຖວນີ້ບໍ່ໄດ້ເນາະ. ໂດຍ. ກໍຍັງດີເນາະ ອັນນີ້ເອົາໂພນອອກ ມັນງາມແລ້ວນີ້. ໂດຍ ງາມແລ້ວ. ເປັນໜ້າເຮືອນໜ້າຊານແລ້ວ. ໄດ້ບໍ່? ໄດ້ບໍ່ ໂຕອ້າຍຢາກເອົາຫັ້ນນະ? ຮະ ຫວາຍນະ? ໂດຍ. ບໍ່. ບໍ່ທັນບໍ່? ບໍ່ ມາເພິ່ນຊິແລ້ວເບິດແລ້ວ. ອາກອຍ. ເພາະວ່າມັນບໍ່ໄດ້ມີຫຍັງເດ້ ມັນມີແຕ່ໂພນຊື່ໆ. ແມ່ນບໍ່? ເພິ່ນຕຳຄາວດຽວກໍຊິແລ້ວແລ້ວ. ໂດຍ. ມັນບໍ່ໄດ້ປັບອີ່ຫຍັງມາກມາຍເດ້. ໂດຍ. ຫຼັກໆກໍມີແຕ່ໝ່ອງໂພນນີ້. ໂດຍ. ດັນໂພນແລ້ວກໍເຂ່ຍມານີ້ຊື່ໆນີ້. ໂດຍ. ມັນກໍບໍ່ໄດ້ຍາກຫຼາຍເນາະ. ແຕ່ເພິ່ນຄືເອົາແພງແທ້. ໂອ້ຍ ຕົ້ນແດ່. ນ້ຳມັນມັນແພງ. ແມ່ນບໍ່? ແມ່ນ. ໂດຍ. ມັນຄືວ່າໃຫ້ເພິ່ນເອົາຕົ້ນນີ້ອອກນີ້ ເພິ່ນກໍເອົາອອກຊະເນາະ. ແມ່ນບໍ່? ແຕ່ກະປະໄວ້ໃຫ້ມັນຮົ່ມ. ຄັນເພິ່ນເອົາອອກກໍງາມ ແຕ່ວ່າ ໂດຍ ປະໄວ້ຮົ່ມກໍດີຄືກັນ. ໂດຍ. ເນາະ ເພາະວ່າອີກຢ່າງໄວ້ເປັນໝ່ອງຕຽງນັ່ງຊະ. ໂດຍ ເນາະ ໂດຍ. ຫາເຮັດຕຽງນັ່ງຢູ່ນີ້ ງາມແຮງ. ນັ່ງຫຼິ້ນນັ່ງຫົວຢູ່ ນັ່ງກິນຕຳບັກຫຸ່ງ ແກງໜໍ່ໄມ້ນີ້ ໜໍ່ໄມ້ອອກນີ້. ໂດຍ. ເອົາຈັກໜ່ອຍໜໍ່ໄມ້ແຖວນີ້ອອກ ຫາຫັກມາແກງເລີຍ. ໂດຍ ເນາະ ສະບາຍ ບໍ່ຕ້ອງອອກໄປໄກ. ບໍ່ຕ້ອງອອກໄປໄກ. ໂດຍ ເນາະ ສ່ຳຊິກິນ. ໂດຍ. ໂດຍ. ແກງກິນເນາະ. ໂດຍ. ເອົາໃຫ້ມັນເຂົ້າທີ່ເຂົ້າທາງກ່ອນ ອີ່ຫຍັງກໍໄດ້. ໂດຍ. ແຕ່ມື້ວານນີ້ມ້າງເຮືອນຄົວມື້ແລກກໍຖືວ່າ ໝານ ຖະຫຼົ່ມໝານເລີຍ. ໂດຍ ເນາະ ເນາະ. ໂດຍ. ກິນເຂົ້າກິນນ້ຳຕາກຝົນເລີຍ. ໂດຍ. ເນາະ ລາບຊີ້ນເນາະ ບໍ່ຢາກລຸກ. ໂດຍ. ລຸກໄປແລ້ວຢ້ານມັນເບິດເດ້. ຄົນມຸງກິນບັກຫຼາຍໆ. ຂອງກຳລັງແຊບເນາະ. ໂດຍ. ແລ້ວກໍກິນຊີ້ນອ້າຍນຳ. ອ້າຍເອົາມາກິນກ່ອນເບິດແລ້ວ. ປີ້ງໄກ່ແມ່ນບໍ່? ແຊບຢູ່ບໍ່? ແຊບ. ແຊບຢູ່ ແຕ່ວ່າສູ້ປີ້ງໄກ່ເຊໂນບໍ່ໄດ້. ບໍ່ໄດ້ແຫຼະ. ໂດຍ. ປີ້ງໄກ່ເຊໂນມັນຂອງແທ້ອີ່ຫຼີເດ້. ໂດຍ. ຂອງແຊບອີ່ຫຼີນະ. ໂດຍ. ອັນນີ້ມັນເປັນປີ້ງໄກ່ ໄກ່ພັນເດ້. ໂດຍ. ອັນນັ້ນມັນເປັນປີ້ງໄກ່ລາດ. ໂດຍ. ເນາະ ແລ້ວກະຕົ້ນຕຳລັບມັນກໍຄືແຊບ. ໂດຍ. ແລ້ວກະແພງ. ໂດຍ. ດຽວນີ້ນະເນາະ. ໂດຍ. ແລ້ວກະສົມຄວນ. ໂຕໜຶ່ງ 150,000 160,000 ດຽວນີ້. ໂດຍ. ໂຕນ້ອຍໆ. ໂດຍ. ເນາະ ອັນນັ້ນຖືກສຸດນີ້ຄື 100,000. ແມ່ນບໍ່? ແຕ່ກ່ອນຊ່ຳນີ້ນະ 50 50. ໂດຍ. 50 40. ຄືກັບໄກ່ບ້ານເຮົານີ້ແຫຼະແມ່ນບໍ່? ແມ່ນ ກໍໄກ່ບ້ານນີ້ແຫຼະ. ໄກ່ບ້ານເຮົານີ້ກໍແພງກວ່າຫັ້ນເດ້ ຢູ່ບ້ານຂ້ອຍນີ້ບໍ່ທຳມະດາ ປະມານ 200,000 ພຸ້ນ ເຫັນໂຕໃຫຍ່ສຸດນະ. ແມ່ນ ແພງ. ໂດຍ. ມີແຕ່ໂຕແພງໆ. ໂດຍ. ເນາະ. ເອົາ ຄ່ຳມືດເດ້ ຫາກໍມາຈາກວຽກກໍບໍ່ໄດ້ຂຶ້ນເຮືອນຂຶ້ນຊານເລີຍເນາະ. ໂດຍ ຍັງບໍ່ໄດ້ຂຶ້ນ. ເບິ່ງດິນດອນກ່ອນ. ຫາອາບນ້ຳອາບທ່າແລ້ວຈັກໜ່ອຍນີ້ເນາະ. ໂດຍ. ມື້ອື່ນກໍໄປແຕ່ເຊົ້າ. ໂດຍ. ເນາະ ໄປແຕ່ 7 ໂມງບໍ່? 7 ໂມງ. 7 ໂມງເຊົ້າ. ໂດຍ. ເລີກ 5 ໂມງແລງ. ໂດຍ. ເນາະ ໃຜຈະມາສົ່ງ? ໝູ່. ໝູ່ອັນໄປຮຽນນີ້ບໍ່? ໂດຍ. ແລ້ວກໍເພິ່ນກັບໄປບັດນີ້? ໂດຍ. ຕອນເຊົ້າຕ້ອງມາຮັບ? ມາຮັບ ເພື່ອນເພິ່ນກໍບໍ່ໄດ້ຢູ່ໄກ ເພິ່ນບອກວ່າໃຫ້ຂ້ອຍເອົາມາຢູ່ນີ້ໂລດ ແຕ່ຂ້ອຍຂີ້ຄ້ານ ຂີ້ຄ້ານຂັບໄປ. ເລີຍໃຫ້ເພິ່ນໄປສົ່ງ ມື້ອື່ນໃຫ້ໄປຮັບ. ເພາະວ່າຢູ່ເຮືອນຂ້ອຍນີ້ບໍ່ມີບ່ອນເອົາໄວ້ລົດ ຢ້ານລົດ ຢ້ານເພິ່ນລັກແດ່ເນາະ. ໂດຍ ເພາະວ່າຢູ່ເຮືອນເພິ່ນຫັ້ນແບບມັນມີກະແຈລັອກລົດເດ້ ຄອກອີ່ຫຍັງລັອກລົດແດ່. ໂດຍ. ຄືເອົາມາໄວ້ຊິວ່າຢ້ານໂຈນມາລັກເນາະ. ໂດຍ. ໂຈນລັກຂອງເພິ່ນໄປບັດຊ່ວຍອີກແລ້ວເນາະ. ໂດຍ. ຂອງເຮົາມັນຊິລັກ ເຮົາກໍບໍ່ມີເອງ ແຕ່ວ່າຖ້າຂອງເພິ່ນນີ້ ເຮົາຕ້ອງໄດ້ຮັບຜິດຊອບ. ຂອງເຮົາກໍຖືວ່າສົມຄວນ ເພາະວ່າຍ້ອນຫຍັງ ເພາະວ່າເຮົາເອົາໄວ້ບໍ່ດີນຳແດ່. ແມ່ນເນາະ. ຄັນເຮົາເອົາໄວ້ດີ ເພິ່ນກໍຄືຊິບໍ່ເອົາດອກ ແຕ່ຖ້າເປັນຂອງເພິ່ນລະ ເຮົາກໍຕ້ອງໄດ້ຮັບຜິດຊອບ. ໂດຍ. ໂດຍ. ໄວ້ດີໆເນາະ. ໂດຍ. ເອົາ ສ່ຳນີ້ກະດີມົກດີໃຈແລ້ວພີ່ນ້ອງເອີຍເນາະ. ໂດຍ. ປັບດິນປັບດອນແລ້ວ ແລ້ວກໍມີແຕ່ວ່າເບິ່ງຕອນຕໍ່ໄປວ່າຊິເປັນຈັ່ງໃດ. ໂດຍ. ມີຫຍັງມາເພີ່ມເຕີມເນາະ ຕອນນີ້ກໍເປັນຂັ້ນຕອນປັບດິນປັບດອນແລ້ວ. ໂດຍ. ເນາະ ວ່າຊິໄດ້ສັ່ງຫຍັງມາເພີ່ມເນາະ. ໂດຍ. ເພາະວ່າເງິນກໍບໍ່ຮູ້ວ່າເຫຼືອສ່ຳໃດພີ່ນ້ອງ. ໂດຍ. ເງິນເຫຼືອສ່ຳໃດກໍຈັ່ງວ່າກັນ. ໂດຍ. ວ່າຊິໄດ້ຫຍັງມາໃຫ້ທາງນ້ອງປັອບເພິ່ນມາອີກແດ່ເນາະ. ໂດຍ. ເພາະວ່າດິນກໍເລີ່ມປັບແລ້ວເດ້. ເນາະ. ໂດຍ ຮຽບຮ້ອຍແລ້ວຂັ້ນຕອນນີ້. ໂດຍ ຜ່ານພົ້ນໄປດ້ວຍດີ ທັງຊື້ດິນແລ້ວກໍປັບດິນ ຖືວ່າຜ່ານແລ້ວ. ໂດຍ ດິນກໍງາມແລ້ວ. ໂດຍ ຍັງ ເພາະວ່າເຮົາເຮັດຕົວນີ້ແລ້ວປຶບ ເຮົາມ້າງຮື້ຖອນຕົວນີ້ ຖືວ່າເອົາຕົວນີ້ໄວ້ເຮັດເຮືອນຄົວເນາະ. ໂດຍ ຫຼືວ່າມ້າງ ຫຼືວ່າໄວ້ເຮັດເຮືອນຄົວ. ໂດຍ ດີກັນ. ເອົາ ແລ້ວເຮົາຊິຢູ່ໃສ? ຫື? ເອົາ ຖ້າມີເຮືອນໃໝ່ນີ້ເດ້. ອໍ ໂດຍ ສົມມຸດເນາະ. ໂດຍ ແຕ່ຕອນນີ້ຍັງບໍ່ທັນໄດ້ມີເດ້. ໂດຍ ເນາະ. ເອົາ ໄປຊະເນາະ ມີແຕ່ຫາບນ້ຳຫາບທ່າເດີບາດນີ້. ໂດຍ ເນາະ ຂອບໃຈເດີ. ໂດຍ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ໂດຍ ສາທຸເນາະ. ໂດຍ ຄືຊິຮ້ອນຫັ້ນນະພີ່ນ້ອງເອີຍ ເພາະວ່າເບິດມື້ເນາະ. ຮ້ອນເດ້. ເດີນທາງປອດໄພເດີ. ໂດຍ ມື້ນີ້ຝົນຕົກແລ້ວ ມື້ນີ້ນະ ຕອນເວັນນີ້. ຢູ່ນີ້ຄືວ່າບໍ່ຕົກ. ພຸ້ນຝົນຕົກຢູ່ ຢູ່ບ້ານດົງ. ມື້ນີ້ນະພີ່ນ້ອງເອີຍ ຝົນຕົກໜ້ອຍໜຶ່ງກະໄຟຟ້າຢາກດັບພຸ້ນນະ. ໂດຍ ມື້ຄືນນີ້ສອງເທື່ອເນາະ. ໂດຍ ມື້ນີ້ກະດັບເທື່ອໜຶ່ງຕອນເວັນນະ. ແມ່ນ ຕົກໜ້ອຍໜຶ່ງກະຢາກດັບໂລດ. ໂດຍ ຝົນຕົກຕອນເວັນມື້ນີ້ເນາະ. ໂດຍ ຕົກທຳເຫັດປວກ ເຫັດປວກອອກ ຮູ້ຈັກຢູ່ບໍ່ເຫັດປວກ? ໂອ້ ແມ່ນວ່າຢູ່ວ່າບໍ່ຮູ້ຈັກ. ໂອ້ຢູ່. ໜຶ້ງເຂົ້າແລງນະບໍ່ມື້ນີ້ເນາະ? ງຽບເຫງົາພີ່ນ້ອງເອີຍ. ໄປ ໄປ ແລະຫາອາບນ້ຳບາດນີ້ ທາງເຮົາກໍໄດ້ ມື້ອື່ນສູ້ວຽກຕໍ່ເນາະ. ໄປ ໄປ ມືດແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍພົບເຈີກັນໃໝ່ ມີແຕ່ວ່າຕິດຕາມກັນຕໍ່ໄປພີ່ນ້ອງເອີຍເນາະ ວ່າຊິມີຂ່າວດີຫຍັງມາເພີ່ມເຕີມ ສຳລັບເຮືອນຊານບ້ານຊ່ອງຂອງນ້ອງປັອບປີ້ເນາະ. ຕອນນີ້ກະຍັງບໍ່ທັນໄດ້ມີຫຍັງມາເພີ່ມເຕີມພີ່ນ້ອງເອີຍເນາະ. ເນາະ ເອົ້າ ພີ່ນ້ອງ ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເນາະ. ໄປເດີ ພີ່ນ້ອງເນາະ ສະບາຍດີເດີ ໄປ.